ສະບາຍດີ ມື້ນີ້ຂຶ້ນເຮືອນໃໝ່ຂອງຮ້ານຂາຍລົດໄຊຍະລິດ ຢູ່ແຂວງຫຼວງພະບາງເນາະ ເພາະວ່າເພິ່ນຂາຍຢູ່ບ້ານດອນໃໝ່. ມື້ນີ້ກະແຫກໝານໄດ້ຂາຍຫ້າຄັນພຸ້ນເດ້ລົດນີ້ນະ. ໂດຍຂຶ້ນເຮືອນໃໝ່ເພິ່ນກະຊິຈັດງານລ້ຽງເນາະ ກະມີແຂກມີຄົນມາຫຼາຍ. ຮ້ານເພິ່ນມີສາມສາຂາເນາະ ສາຂາໜຶ່ງຢູ່ບ້ານດອນເໜືອເນາະ ສາຂາໜຶ່ງກະຢູ່ປາກອູ ແກ້ວມະນີໄລເປັນຜູ້ຮັບຜິດຊອບ ໂດຍສາຂາໃຫຍ່ລະແມ່ນຢູ່ເຮືອນເພິ່ນເອງເນາະ ຢູ່ບ້ານດອນ. ໂດຍອັນນີ້ກະແຂກຄົນກຳລັງມາເນາະ ກະມີຫຼາຍຄົນເນາະ ໂດຍຍາຕິພີ່ນ້ອງໝູ່ກອງກະຊິມາຄ້ຳຄູນຂຶ້ນເຮືອນໃໝ່ໃສ່ຫຍ້າງາມເນາະ. ອັນນີ້ຂາຍລົດງາມ ໂດຍຄູບາເພິ່ນກະສັນເພນແລ້ວ ແລ້ວເພິ່ນກະກັບວັດເນາະ ໂດຍແຂກຄົນກະທະຍອຍມາຄ້ຳຄູນຫຼານຊາຍ. ໂດຍໂຊກດີເດີ ຂອບໃຈຫຼາຍໆ. ໂອເຄ ບັດແລ້ວຊິເຮັດພາບໃໝ່ໃຫ້ເບິ່ງອີກ.